າຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ຫ້ອງຂ່າວເສດຖະກິດການຄ້າ, ເຊິ່ງມີຫົວຂໍ້ຂ່າວສຳຄັນດັ່ງນີ້: ພິທີເປີດປີທ່ອງທ່ຽວລາວ 2018 ຕຸລານີ້ທີ່ເດີ່ນພະທາດຫຼວງ, ເຊິ່ງມີເນື້ອໃນດັ່ງນີ້. ການເປີດປີທ່ອງທ່ຽວລາວ 2018 ທີ່ເດີ່ນພະທາດຫຼວງ, ເຊິ່ງເປັນກຽດເຂົ້າຮ່ວມຂອງທ່ານນາຍົກ ທອງລຸນ ສີສຸລິດ ນາຍົກລັດຖະມົນຕີ, ມີບັນດາລັດຖະມົນຕີ ພ້ອມດ້ວຍແຂກທີ່ເຂົ້າຮ່ວມ ທັງພາຍໃນ ແລະ ຕ່າງປະເທດຢ່າງຫຼວງຫຼາຍ. ການລາຍງານປີທ່ອງທ່ຽວລາວ 2018 ນີ້, ທ່ານ ບໍ່ແສງຄຳ ວົງດາລາ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ກ່າວວ່າ, ການເປີດປີທ່ອງທ່ຽວລາວ ມີຄວາມໝາຍຄວາມສຳຄັນຂອງຊາດ ທີ່ສະແດງໃຫ້ເຫັນວ່າ ທົ່ວພັກ, ທົ່ວກົມກອງ, ທົ່ວປວງຊົນລາວ ພ້ອມກັນປະຕິບັດນະໂຍບາຍຂອງລັດຖະບານ ເພື່ອຈັດປີທ່ອງທ່ຽວລາວ 2018 ພ້ອມທັງຈັດງານຕະຫຼາດນັດສາກົນ ແລະ ບຸນນະມັດສະການພະທາດຫຼວງວຽງຈັນ, ເຊິ່ງເປັນບຸນອັນດີງາມຂອງຊາດ ແລະ ຍັງເປັນການສະເຫຼີມສະຫຼອງຜົນສຳເລັດປະຕິສັງຂອນພະທາດຫຼວງຄັ້ງທີ 4 ແລະ ງານສົມໂພດພະທາດຫຼວງພ້ອມດຽວກັນ. ມາຮອດນີ້ ຂ້າພະເຈົ້າພ້ອມດ້ວຍທີມຂ່າວເສດຖະກິດການຄ້າ ຂໍກ່າວຄຳວ່າ ສະບາຍດີ. ສະໜັບສະໜູນຂ່າວໂດຍ ບໍລິສັດໂຄລາວກຣຸບ, ໂຮງພິມລ້ານຊ້າງມີເດຍ, ເສດຖະກິດການຄ້າ. Audio Jungle.